ຄົນ, ມື້ນີ້ຂ້ອຍກໍໄດ້ໂອກາດດີເນາະ ໄດ້ມາຝຶກອົບຮົມຢູ່ທີ່ສູນຝຶກອົບຮົມ Skill Up ຢູ່ທີ່ຮ້ານໂດຍຄາເຟນັ້ນເອງ. ເຊິ່ງເຮົາມາຝຶກອົບຮົມໃນຫົວຂໍ້ການບໍລິຫານຈັດການຕົ້ນທຶນ, ການບໍລິຫານຈັດການເຄື່ອງໃນສາງ ແລະກະພ້ອມນັ້ນກໍເປັນການຄິດໄລ່ການຫັກຄ່າລຸຍຫ້ຽນ. ເຊິ່ງອັນນີ້ກໍເປັນບົດຮຽນທີ່ເຮົາເຄີຍຮຽນມາແລ້ວເນາະ ແຕ່ວ່າກໍເປັນໂອກາດໜຶ່ງທີ່ວ່າໄດ້ມາຝຶກບົດຮຽນຄືນເນາະ ມາທົບທວນຄືນກ່ຽວກັບວິຊາທີ່ເຮົາເຄີຍຮຽນ. ກະຢູ່ສະຖານທີ່ດັ່ງກ່າວກະຕັ້ງຢູ່ບ້ານດົງໂດກເນາະ ໃກ້ໄຟແດງດົງໂດກ ມຊ ເລີຍ. ເຊິ່ງການຝຶກອົບຮົມໃນຄັ້ງນີ້ເຮົາໃຊ້ເວລາຢູ່ 2 ວັນ ກໍຄືເປັນວັນເສົາ ແລະ ວັນອາທິດນັ້ນເອງ. ແລະ ການຝຶກອົບຮົມໃນຄັ້ງນີ້ກະມີທັງສອງບໍລິສັດເຂົ້າຮ່ວມເນາະ ລວມໆກະ 10 ກວ່າຄົນທີ່ວ່າເຂົ້າມາຮ່ວມຝຶກອົບຮົມໃນຄັ້ງນີ້. ແລະ ນີ້ກໍແມ່ນບັນຍາກາດຂອງການຮັບໃບຢັ້ງຢືນ ຫຼັງຈາກທີ່ວ່າເຮົາຝຶກອົບຮົມສຳເລັດແລ້ວໃນວັນອາທິດເນາະ ກໍເປັນທາງອຳນວຍການສະຖາບັນເພິ່ນ ເພິ່ນເປັນການມອບໃບຢັ້ງຢືນໃຫ້ ກະໄດ້ມີການເຂົ້າໄປຮັບເທື່ອລະຄົນແບບທີ່ເຫັນນີ້ເລີຍເນາະ. ເຊິ່ງບັນຍາກາດໃນການຝຶກອົບຮົມກໍເຕັມໄປດ້ວຍຮອຍຍິ້ມ, ສຽງຫົວເນາະ ແລ້ວກະມີການແລກປ່ຽນບົດຮຽນເຊິ່ງກັນແລະກັນ. ແລະ ໃນນີ້ທາງອາຈານເພິ່ນກໍໄດ້ໃຫ້ຄວາມຮູ້ຂອງເຮົາກັບມາຄືນ ກໍຄືເຮົາໄດ້ມາຝຶກທົບທວນຄືນວິຊາທີ່ເຮົາກໍໄດ້ເຄີຍຮຽນໄປ. ແລະ ທ້າຍສຸດນີ້ເຮົາເອງກໍຢາກຂໍຂອບໃຈທາງບໍລິສັດເນາະ ທີ່ໄດ້ໃຫ້ໂອກາດພວກເຮົາໄດ້ມາຝຶກອົບຮົມໃນຄັ້ງນີ້. ເຖິງວ່າຈະເປັນເວລາສັ້ນໆ ແຕ່ວ່າມີປະໂຫຍດຕໍ່ເຮົາຫຼາຍ ເພາະວ່າເຮົາຈະນຳເອົາຄວາມຮູ້ດັ່ງກ່າວທີ່ເຮົາໄດ້ມາທົບທວນນີ້ໄປປະຍຸກໃຊ້ໃນວຽກງານຂອງເຮົາໃນຕໍ່ໜ້າ. ພາແມ່ມາຮັບ. ມີຫຍັງໃຫ້ຜົວມື້ນີ້?